ມັນເກີດ ຄິດມາລະໄຫ້ບໍ່? ມັນເກີດ ໝູ່ເຮັດເຮົາໂພດ ເກີດ ໄຫ້ຍ້ອນຫຍັງ? ຍ້ອນບໍ່ໄດ້ກິນຊີ້ນແປະບໍ່? ມັນຄົບເບິດ ຫຼືບໍ່ກ່ຽວກັນ? ເອົາຄືກັນກັບຊີ້ນແປະ ໜ້າທີ່ມັນກໍເອົາໃຫ້ເຮົາກິນເນາະ ນີ້ບໍ່. ຮະ? ນີ້ມາເຮັດກິນໃນເຮືອນແທ້ ຕອນໜຶ່ງກໍບໍ່ເຫັນວ່າ ເຫັນຢູ່ເຈົ້າກໍເນາະ ເຫັນນັ້ນແຫຼະ ນັ່ງໂລໆຢູ່ນີ້ ເຫັນຕອນໜຶ່ງກໍມາກິນ. ຢ່າມັນ ທ່ານໝໍ ມັນແລ້ວເຮືອນແລ້ວຊານ ຂ້ອຍຊິຫາມາສູ່ກິນດອກຊີ້ນແປະ ເຈົ້າຢ່າໄຫ້ຍ້ອນ ເນາະ ຄິດມາລະ ແຕ່ເຮົານີ້ຊິບໍ່ຈັກເທື່ອບໍ່? ຮະ? ວ່າ ຂ້ອຍຄິດວ່າຊີວິດເຮົານີ້ຊິບໍ່ພົ້ນຈັກເທື່ອບໍ່ ວ່ານັ້ນ. ແຕ່ວ່າຄັນຄິດມາຕົວນີ້ ມັນຍັງຊ້ຳຍັງຕ່ຳຢູ່ເດ້. ມັນໝູ່ເຮັດໂພດ ເກີດໂພດນະ. ບັດດຽວນີ້ບັດມີແຕ່ພວກເຮົາໃສ່ ບໍ່ແມ່ນເຮັດເອົາ ບໍ່ແມ່ນແຕ່ງເອົາ ມັນອອກເອງມັນເດ້. ມັນແຮງເກີດໂລກໂພດ. ໝູ່ດູຖູກໄດ໋ ດູຖູກເກີດ ດຽວນີ້ຊ້ຳເກີດໃໝ່ເນາະ. ດຽວນີ້ບໍ່ມີໃຜເວົ້າຫຍັງດອກ ມີແຕ່ພວກເຮົາໃສ່ບັດນີ້ ວິດເຄາະວິດກຳ. ວິດເຄາະວິດກຳ ວິດກຳວິດເວນ. ມັນ ທ່ານໝໍວ່າໃຈເຢັນໆ ແຕ່ເຮົາແລ້ວເຮືອນແລ້ວຊານ ຈັ່ງວ່າສະຫຼຸບກັນຫາຊີ້ນແປະມາກິນເນາະ. ຈັກເລັກຈັກນ້ອຍ ມັນຈັ່ງແບບວ່າຖົມຄວາມຫຼັງ ແບບວ່າໝູ່ບໍ່ໃຫ້ກິນຫັ້ນນະ. ໜຶ່ງບໍ່ໃຫ້ກິນ ສອງມາ ມາວ່າເຮົາ ເວົ້າກັບເຮົາວ່າ ສາລະພັດ ວ່າແລ້ວ ໄປເຮັດທາງຈົນບໍ່ເອີ້ນ ຕອນນັ້ນເຈົ້າເຂົ້າລີ້ຢູ່ແຈເນາະ ບໍ່ໄດ້ເອີ້ນ. ທ່ານໝໍຄືທຸກແທ້ ມາເວົ້າໃສ່ກະຢ່າ ກະມີ. ເອົ້າ ມັນ ເຈົ້າເຂົ້າລີ້ຢູ່ແຈ ເຮົາຈື່ຢູ່ຕອນນັ້ນ ລີ້ຢູ່ແຈໄດ້ລະອາຍໝູ່ ໝູ່ເຮັດທາງວນໆ ໝູ່ບໍ່ໄດ້ບອກເລີຍ. ເຮົາກະຄົນປະຊາຊົນໃນບ້ານ. ດຽວນີ້ນັ້ນ ໃຜກະເຫັນກະແວ່ຖາມແວ່ເວົ້ານຳແລ້ວ. ຄິດມາມັນຍັງ ກໍຍັງຫ້ອຍຢູ່ໄດ໋ ຍັງຕ່ຳຕຶກໆຢູ່ໄດ໋. ໂອ້ຍ ພີ່ນ້ອງ ມາຮອດຈອດເຖິງຕອນເຊົ້າມື້ນີ້ກໍໄດ້ ລຸງວຽງກໍລົງລົດໄປ. ສະບາຍດີ ຊ່າງວຽງ ພີ່ນ້ອງເອີຍ ບຸກລຸຍເລີຍ. ມາກໍເຫັນລົດຊ່າງ ຄືເພິ່ນມາຮອດແລ້ວ. ອາໂຕ ເຮືອນກໍຕ້ອງຍ່ອງຂຶ້ນລະ ເອີ້ນພຸ້ນລະຊິສາບ ມື້ນີ້ຊິກະກຽມອະນາໄມກ່ອນ ພີ່ນ້ອງເອີຍ. ກໍຍັງກ້ອນໜຶ່ງຄົງນັ້ນນະ. ເອົາຄວາມຈິງແທ້. ເອົ້າ ທ່ານໝໍມາແລ້ວບໍ່ດຽວນີ້? ມາແລ້ວ. ເອົ້າ ສຳບາຍດີ. ມາເຫັນຂ້ອຍແລ້ວລະໃສ່ໃຫ້ຂ້ອຍເອົານ້ຳມາກິນໂລດເດ້ນີ້. ຫ່ານ ເປັນໃດຄືວ່າມາແຕ່ເຊົ້າແທ້ມື້ນີ້? ຫື? ສອງຖ້ຽວນີ້ແລ້ວ. ສອງຖ້ຽວລະ. ແລ້ວກໍເມືອແລ້ວກໍມາຢູ່ຫັ້ນແຫຼະ ຫັດກາຍ ທ່ຽວຍ່າງ ຍ່າງຢູ່ຕະຫຼອດ. ໃສ່ເສື້ອຫຼໍ່ອີກ. ໃສ່ເສື້ອ ເສື້ອມາໄດ້ໃສຕອນນີ້ຄືຫຼໍ່ແທ້? ເຂົາເອົາໃຫ້. ຫື? ເຂົາເອົາໃຫ້ ໃສ່ເສື້ອຕົວນີ້ ແພພັນຄໍກໍຍ່າງມາ ມາຟາດຄໍຢູ່ ຈຳເປັນແລ້ວເນາະ ເອົາໝູ່ມາຟາດຄໍໃສ່ໃຫ້ເນາະ. ໃຜຟາດໃຫ້? ເຈີຍ. ເອົາໄປ ເຂົາວ່າບາດນີ້ເຂັ້ມແຂງ. ເປັນໃດເບິດແລ້ວບໍ່ ເງິນວານນີ້ເຂົາໃຫ້ 50 ພັນ? ຍັງ. ມາຊື້ຂະໜົມປັ້ນກິນເດີ. ຍັງ ຍັງບໍ່ທັນຊື້ຫຍັງ ຊື້ແຕ່ນັ້ນແຫຼະ. ເຈົ້າເຮັດແນວໃດກິນຊີ້ນໝູນະ? ຊີ້ນໝູນະ ຜັກແລ້ວກໍເຮັດແຈ່ວກິນ. ໃສ່ຜັກຫອມກິນ. ແຊບບໍ່? ແຊບໄດ໋. ກິນອີ່ມແລ້ວມາ ສອງຖ້ຽວແລ້ວມານີ້ ມື້ນີ້ ສອງຖ້ຽວລະ. ເອີ ບັດນັ້ນແທ້ ເກີບນະ ເອົາບໍ່ ເກີບແບບຂ້ອຍນະ? ເອົາ. ຮະ? ເອົາ ເບີ 9 ເຄິ່ງ. ເບີ 9 ເຄິ່ງ. ຊ່ຳນີ້ບໍ່? ເອົາ ເອົາ ລອງເບິ່ງດູເກີບຂ້ອຍນະ. ລອງເບິ່ງໄດ້ໄໝ? ລອງເບິ່ງກໍໄດ້ນະ 9 ເຄິ່ງ. ຫຼືບໍ່ລອງບໍ່? ພໍດີແລ້ວຊ່ຳນີ້ເນາະ. ເອົາບາງໆແບບນີ້ແຫຼະມາໃສ່ ມັນຈັ່ງບໍ່ມົນຕີນ. ຂ້ອຍລົ້ມມື້ນັ້ນ ຂ້ອຍມົນຕີນ. ລົ້ມມື້ໃດ? ມື້ນັ້ນນະ? ເອີ ມົນຕີນ ຍ່າງໄປຍ່າງມາມັນຖືກດິນແຮ່ເດ້ ມັນຂວິດໂລດ ໃສ່ເກີບ. ຍ່າງ ໂອ້ຍ ວານນີ້ວຽກຫຼາຍ ສາວແຕງອ່ອນເພິ່ນບໍ່ມາ. ເອີ ຈັກລາວເຮັດຫຍັງຢູ່ເນາະ ມື້ບໍ່ມີວຽກພັດມາ. ຮະ? ເຫັນສາວແຕງອ່ອນມາແລ້ວບໍ່? ຍັງບໍ່ເຫັນຊ້ຳ. ໂຕ ແກະລຽບຮ້ອຍ ຄານກໍໄດ້ ແຂງເປັກເນາະ. ຂ້ອຍຈະກໍ່ແລ້ວມັນ ເຂົາຈະເສຍບໄຟໃຫ້ຢູ່. ບໍ່ ຍັງແຫ້ງເສົາຢູ່. ອໍ ເພິ່ນຍັງບໍ່ສຽບໄຟໃຫ້ບໍ່? ຍັງບໍ່ ຫອມ ຈະເຂົ້າໄປໄດ້. ໂອ້ ມື້ງານດອງລູກສາວເຂົານະມາ. ງານດອງເຮືອນຫຼັງນັ້ນ. ມີບໍ່ຜູ້ຢູ່ເຮືອນຫັ້ນບໍ່? ອັນໃດ? ເຮືອນຜູ້ສຽບໄຟນີ້ ຂ້ອຍ ມີຢູ່ແລ້ວ ບໍ່ໄດ້ໄດ້. ຂ້ອຍຊິຍ່າງລົງເບິ່ງກ່ອນເດີ. ເອີ ໄປເບິ່ງ ບໍ່ເຫັນຫັ້ນແລ້ວໄປບອກເຂົາເຮືອນດອງ. ໂອ້ ບໍ່ເຫັນກະເຈົ້າແລ້ວໄປສຽບໃຫ້. ບໍ່ໄປ ບໍ່ຢູ່ ຂ້ອຍບໍ່ຢູ່ ໄປມີຢູ່ດອກ. ໄປຊິອອງໄປນີ້. ເອີ ພີ່ນ້ອງເອີຍ ນີ້ແຫຼະ ທາງໄປກໍໄດ້. ໂອ້ ມັນມຶນນີ້ ຍ່າງໄປ. ເພິ່ນບໍ່ຢູ່ ສຽບໄຟບໍ່ໄດ້ ມັນກໍທຳງານບໍ່ໄດ້ແລ້ວ ເຮືອນກໍໄດ້. ຕ້ອງໄປສຽບໄຟກ່ອນພີ່ນ້ອງເອີຍ ມາຈັ່ງລົມກັບທ່ານໝໍຕໍ່. ທາງໄປກໍປ່າເດ້ ເພາະວ່າເຮົາຕໍ່ສາຍໄຟນີ້ເດ້ພີ່ນ້ອງ. ມາຮອດນີ້ນະ 70 ແມັດນີ້ ເຮົາຕໍ່ໄປອີກນີ້ ເພາະວ່າເຮົາຊື້ສາຍໄຟເດ້. ສອງໂຄນ ໂຄນລະ 70 ມາລຳໄຟບໍ່ແຮງບາດ. ສາຍໄຟນີ້ໄວ້ແບບນີ້ສາກ່ອນ ບັດເປັນທິດເປັນທາງຈັ່ງຍົກຂຶ້ນສູງໆໄວ້ຈັບເຈືອ. ລົງໄປບ່ອນດິນເກົ່າລາວກໍຢູ່ນີ້ແຫຼະພີ່ນ້ອງເອີຍ. ໂອ້ ຮ້ອງມາບໍ່ມີໃຜສຽບໄຟໃຫ້ກໍໄດ້ ຕ້ອງມາເບິ່ງດ້ວຍຕົວເອງ. ເພິ່ນຊິຢູ່ບໍ່ເນາະນີ້ພີ່ນ້ອງ. ນີ້ສະເຮືອນເພິ່ນ. ໃຫຍ່ແລ້ວເຮືອນເພິ່ນໄດ້ຊົງ. ພີ່ນ້ອງເອີຍ ເຮົາກໍໄດ້ບອກໃຫ້ເພິ່ນສຽບໄຟໃຫ້ເປັນທີ່ຮຽບຮ້ອຍແລ້ວ. ໂອ້ ເພິ່ນເຮັດຍີ່ຫໍ້ນີ້ເນາະນີ້ ຄັກຄືກັນເດ້ນີ້ພີ່ນ້ອງເອີຍ. ຕາໜ່າງພີ່ນ້ອງເອີຍ. ນັ້ນເດ້ ເພິ່ນກໍຍົກໂຄງຂຶ້ນພ້ອມກັນພີ່ນ້ອງເອີຍ. ປາໂທ້ ຕົ້ນກະເພົາຫຼາຍອີ່ຫຼີນີ້ ບໍ່ໄດ້ມາກົ່ນມາປູກ. ໄປພີ່ນ້ອງ ຂຶ້ນໄປຫາທ່ານໝໍຕໍ່. ມື້ວານນີ້ເຮົາກະຊື້ຊີ້ນໝູໃຫ້ເພິ່ນ 100,000 ພີ່ນ້ອງເອີຍ ໂລປາຍແຫຼະ 100,000 ແລ້ວເອົາເງິນໃຫ້ເພິ່ນ 50,000 ພໍໄດ້ຊື້ກິນ ບຳລຸງຕົວເອງໃຫ້ຫາຍໄວໆ ໃຫ້ໄດ້ມາຢູ່ເຮືອນຢູ່ຊານ. ອອກໄປນີ້ກໍເປັນທາງຄົນທ່ຽວເດ້ຊື່ນີ້ພີ່ນ້ອງເອີຍ ຄົນທ່ຽວລັດເຂົ້າບ້ານຫັ້ນ. ເຈົ້າ ເຮັດບໍ່ເຮືອນຄົວນະ? ໂອ້ ກໍເຮັດນັ້ນແຫຼະເນາະ. ເບິ່ງ ຂ້ອຍຊິມາເບິ່ງ ງົບຊິພໍສ່ຳໃດທ່ານໝໍ? ເຮັດອອກໄປກວ້າງໆໂລດ. ປຶບ ບໍ່ ເຮັດຊິກວ້າງເຮັດຫຍັງ ກໍເຮັດໃຫ້ມັນສົມເຮືອນນີ້ແຫຼະ. ເອົາເນາະ ເຮັດຕໍ່ອອກມານີ້ ຕໍ່ອອກໄປໜ້ອຍໜຶ່ງນີ້ ຫ້ອງນ້ຳນີ້ເນາະ ພໍດີສຸດດິນ. ຕິດເສົາຕົວນີ້ໄປຫັ້ນ. ເອົາວາງນີ້ກໍໄດ້ ຫ້ອງນ້ຳ ບໍ່ນີ້ແລ້ວ ໜຶ່ງ ສອງ ໂອ້ 3 ແມັດ ກວ້າງໂພດແລ້ວນີ້ກໍໄດ້ເນາະ. ເຮັດອອກ 3 ແມັດ ສົມມຸດວ່າ ອອກໄປຫ້ອງນ້ຳ ມຸງໄປນີ້ ຫ້ອງນ້ຳປິ່ນໄປພຸ້ນ. ທາສີລອດໄປເລີຍ. ຮະ? ຫ້ອງນ້ຳ ທາສີລອດໄປເລີຍ. ລອດໄປເລີຍ ຫ້ອງນ້ຳຢູ່ໃນເລີຍ. ໂອ້ຍ ທ່ານໝໍເອີຍ ເຈົ້າກໍໄດ້ ໄດ້ສ່ຳໃດກໍເອົາເທາະ ແມ່ນຊິສັ່ນໄດ້ສັ່ນເອົາບໍ່ໄດ້ໄດ້ແບບນະ. ສ່ຳໃດກໍເອົາ ເວົ້ານັ້ນ ເຮືອນ ຮະ? ໄດ້ຊ່ຳນີ້ຄືບ້ານຄືເມືອງແລ້ວຂ້ອຍວ່າ. ໄຄກວ່າຢູ່ຕູບແລ້ວຫັ້ນເນາະ. ລົມມາເທົ່າໃດປົບຕະຫຼອດ. ມັນບໍ່ຈັກແນວເຮັດເນາະ. ມັນຊິນອນຢູ່ ພະຍາຍາມມັນຫັກບາດນີ້. ໄຟມາແລ້ວ ໄປສຽບແລ້ວກີ້ນີ້ ເຫັນແລ້ວບໍ່? ເປີດແລ້ວ ລາວແຫກຂອງຊາວເພິ່ນ ເພິ່ນຕັດບລັອກ. ທາງນີ້ໄດ້ ຊິຕັດຂຶ້ນໄປໃສ່. ໂອ້ ຕັດເຄິ່ງນີ້ພໍດີເລີຍເນາະ. 11 ຮະ? 11 ເຊັນ. 11 ເຊັນ ມັນຕັດເຄິ່ງເດ້. ພໍດີບລັອກເນາະ. ຄັນຢາກເຮັດເຮືອນຄົວໄດ້ສັ່ງໃໝ່ ເຫຼືອຊ່ຳນະພີ່ນ້ອງ ຄັບ ອັນນີ້. ເຮົາແຫກເສົາແບບນີ້ເພື່ອໃຫ້ມັນອັນນັ້ນພີ່ນ້ອງເອີຍ ໃຫ້ປູນຈັບ. ຕັດເຄິ່ງໂລດ ຕັດເຄິ່ງລະມັນບໍ່ພໍສ່ຳໃດລະ ໂປ້ປູນໃສ່ຂຶ້ນໜ້ອຍໜຶ່ງ ຕັດເຄິ່ງມັນລະໄດ້ສອງ. ໂອ້ຍ ສຽງດັງອີ່ຫຼີ ຊ່າງວຽງເຮັດໃຫ້ປົບກ່ອນ ງ່າຍ ສຽງດັງຂະໜາດເນາະ. ເປັນໃດຄືມານັ່ງແຍງແຕ່ເຊົ້າແທ້? ມາເຮືອນນີ້ແຫຼະ. ຮະ? ມາເຮືອນນີ້ແຫຼະ. ມັນບໍ່ຈັກແນວເຮັດບໍ່? ຜືນແຮງ. ຢູ່ໄປກະນັ້ນກະ ມັນຈັກມາເຮືອນຕົວເອງພີ້ແຫຼະ. ບັດໄດ້ມາຢູ່ຄືຊິຄັກເນາະ ຫັນໜ້າມາພີ້. ໂອ້ຍ ຄັກຫຼາຍເນາະ. ແຕ່ຂ້ອຍວ່າຊິໄປຫາຕັດຜົມໃຫ້ຊ່າງເພິ່ນກ່ອນ ຍັງໜ້ອຍດຽວ ແລ້ວ ຕັດຜົມເຈົ້ານະ. ຜົມຍາວ. ໄປເອົາຕ້ອງເດີມາ ເຈົ້າໄປບໍ່ເອົາມາ. ມາຫຍັງ ເຈົ້າຫົວໂລ້ນຢູ່. ຕ້ອງຕັດ. ຢາກໃຫ້ໂລ້ນກວ່ານີ້. ໂຢ ໂລ້ນກວ່ານີ້ ພະໃນວັດຍັງບໍ່ໄດ້ໂລ້ນສ່ຳນີ້ນະ. ກິນແລ້ວເຂົ້າມື້ນີ້? ກິນແລ້ວ. ກັບຫຍັງມື້ນີ້? ກິນກັບຊີ້ນໝູ. ຊີ້ນໝູກໍຊື້ໃຫ້ວານນີ້. ໂທລະສັບລ້າງປື້ອັນນີ້ ໂອ້ ຄັນແທ້ ຄັນໝົດເລີຍ. ຄັນໝົດ. ຄັນໝົດຕອນເປັນປະເດັນ. ສາວແຕງອ່ອນກໍບໍ່ມາໃກ້ເລີຍບັດນີ້ເນາະ. ຖາມຈິງໆ ທ່ານໝໍ ເທື່ອຫັນແຮງນີ້ ສາວແຕງອ່ອນມັກອີກ ຍັງມາຢູ່ນຳນີ້ ເຮັດແນວໃດນີ້? ໂອ້ ຍອມແຫຼະ. ຮະ? ຍອມແຫຼະ. ຍອມ. ຍອມແຫຼະແຕງອ່ອນ. ໃຜໃຫ້ເຈົ້າບໍ່ຍອມ? ຍອມ ຍອມໝົດທຸກຄົນ ຢ້ານເປັນຫວັດເກົ່າ. ຍອມໝົດທຸກຄົນ. ຢູ່ໄປເນາະ. ຢູ່ໄປ ຢ້ານເປັນຫວັດເກົ່າ ມັນຊິລຳບາກ. ຢາກເປັນວັດເກົ່າ ຄັນຂາຍນາໄປແຕ່ງເມຍກ່ອນ ນຳມັດໃຫ້. ເປັນວັດເກົ່າຍອມແລ້ວ. ແກ້ມຖືກຫຍັງແກ້ມນະ? ໃສ? ຊ້ຳເນົ່ານະ. ໃສ? ລົ້ມລະມາ. ຮະ? ນີ້ບໍ່? ອັນນີ້ບໍ່? ນີ້ ນີ້ ນີ້. ຈັ່ງໃດ? ຈັກແຫຼະວ່າໃດ? ອັນນີ້ມັນຊ້ຳເນົ່າແບບນີ້ແລ້ວນີ້ ນີ້ ນີ້ ນີ້ຊິໃດ? ນີ້ເດ້ ນີ້ ນີ້ແຜດນີ້. ບໍ່ມີ. ນີ້ ນີ້ ມັນຊ້ຳເນົ່ານີ້ ນີ້ ນີ້. ບໍ່ມີ ບໍ່ມີ ຊ້ຳນີ້ຊິໃດ? ຊ້ຳເນົ່າແບບນັ້ນເລີຍ. ບໍ່ມີ. ຈັກແລ້ວ ຈັກເປັນຫຍັງບໍ່ຈັກ. ນີ້ຍັງວ່າຢາກຊ້ຳເນົ່າວັດນັ້ນກໍໄດ້ ຊ່າງເວົ້າກະເດາະ. ມາສອງຖ້ຽວລະ ຍັງບໍ່ທັນໄດ້ ສອງຖ້ຽວແລ້ວ. ຝຶກຍ່າງເລີຍນະເນາະ. ແລ້ວວັນນີ້ນະ ຈະໜ້ອຍຊິກັບເມືອ ກັບເມືອຊິມາອີກນະ. ກັບເມືອເອົາລະມາງາ ຮີດລະມາງານ ເບິ່ງນີ້ມັນຢາກອັນນັ້ນເດ້ ມັນຍັງຍົກບໍ່ໄດ້ ເອົາລະມາງາຮີດເຂົາດຶງ ແລ້ວນີ້ໄດ້. ນີ້ເຂົາກໍບອກຢູ່ວ່າໄປງານດອງເດີວ່າຊັ້ນ. ຄົນໃກ້ກັນມາຫາເຈົ້າໄປງານດອງ ບໍ່ໃຫ້ເຈົ້າລະໄລລຸງເອີຍ ເຂົາວ່ານະ ເຂົາຫ່ວງ. ໄປວ່າ ເຂົາກໍຍັງນັບຖືຢູ່ ເຂົາກໍບໍ່ປະບໍ່ຖິ້ມ ໄປ ເຂົາກໍບໍ່ໄປດອກວ່າ ເອົາ ມັນກໍບໍ່ໄປແລ້ວ. ເຮັດເຮືອນຄົວກັບຫ້ອງນ້ຳເນາະ. ເຮືອນນີ້ເຮົາປູລຽບ ແບບວ່າປູປູນເຂັ້ມໆເນາະ ແລ້ວເຮັດລາດເອົາ ເທື່ອມີທຶນຈັ່ງປູກະໂລ ມັນງົບບໍ່ພຽງພໍເດ້ເນາະ. ເອົາເຮືອນຄົວກ່ອນ ຊື້ເສື່ອນ້ຳມັນມາປູກະ ຊ່ຳປູກະໂລລະຫາກ້ຽງທາງໃນເນາະ. ບັດໄດ້ບັດມີໃນອະນາຄົດກໍຈັ່ງປູກະໂລ. ເຮັດແນວໃດຊະ ເຮົາບໍ່ມີງົບເນາະ. ລາງເທື່ອກໍເຮັດເຮືອນຄົວ ຄັນມີງົບ ບໍ່ມີແລ້ວກໍຢ່າ. ເອົາຊ່ຳມີ ໄດ້ຊ່ຳນີ້ກໍຖືວ່າບຸນແລ້ວ. ເອົາແຕ່ເພິ່ນເຫັນເປັນໄປ ເຮົາກັນເນາະ. ແມ່ນ. ເຮັດໃຫ້ເອົາ ບໍ່ຕິບໍ່ທານ ໄດ້ກັນເນາະ. ນີ້ຍັງຊາວບ້ານສະອອນ ຈົນຊິເປັນອັນອື່ນແລ້ວນີ້ເນາະ. ຊາວບ້ານວ່າແລ້ວສະອອນ ເຂົາຖາມວ່າຫ້ອງນ້ຳເພິ່ນເຮັດແລ້ວບໍ່? ເຮັດເຮືອນແລ້ວພຸ້ນແລ້ວ. ຍັງວ່ານີ້ແລ້ວ ວ່າບໍ່ທັນໄດ້ແລ້ວຫຍັງໃດວະ. ມັນຍາກ ເຮັດເຮືອນປູນນານແລ້ວ ບໍ່ແມ່ນຍາກດອກເນາະ. ເຮັດເຮືອນໃໝ່ວ່າມັນຈັບຕອກຕຶ້ມໆໆແລ້ວ. ເຮືອນປູນນີ້ອາໄສຖ້າມັນແຂງຕົວຈັ່ງຊັ້ນຈັ່ງຊີ້ເນາະ. ບັດແລ້ວເຮົາກໍ່ແອວແບບຫັ້ນສີ ແອວສີໜຶ່ງ ເທິງໆສີໜຶ່ງ ໂບ່ງຢ້ຽມສີໜຶ່ງ ແບບນີ້ມັນກໍງາມຮຸ່ງແລ້ວເຮືອນເນາະ. ເຖິງຊິບໍ່ປູກະໂລກໍຢ່າ ມັນຫັກຮຸ່ງຂຶ້ນໄດ໋. ແມ່ນແຫຼະ ເນາະ. ເຂົ້າໃນມັນຫັກ ເຮົາປູເສື່ອນ້ຳມັນມັນກໍ ໂອ້ຍ ຄັກໆໆ ຊາວບ້ານກໍບໍ່ອຶດຜູ້ຢາກມາມັກເຈົ້າບາດນີ້ເນາະ. ເລື່ອງກວາດ ຮະ ມື້ອື່ນເຂົາກໍເຕັມໝົດແຖວນີ້ ເຂົາມາແທ້ນີ້ ເຂົາມາ ເຂົາມາຫຍັງ ໂອ້ ກະດອງນັ້ນເຂົາກໍເຫັນ ຜູ້ຟ້ອງວ່ານາຍຄູເດ້. ວ່າປານນັ້ນຊິໄປເບິ່ງເດີ ແລ້ວ ແລ້ວບໍ່ນະ. ໃຈເຢັນໆ ບໍ່ເຈົ້າວ່າ. ບໍ່ໄດ້ເຫັນນະ ເຮົາໄດ້ຍິນແຕ່ເຂົາເວົ້າວ່າງາມລາວ ບໍ່ເຫັນລາວ. ຍັງວ່ານີ້ແຫຼະວ່າ ຊົມເຮືອນແລ້ວ ບໍ່ເຈົ້າວ່າ ບໍ່ຕ່ຳບໍ່ສູງ ບໍ່ນ້ອຍບໍ່ໃຫຍ່ ເຂົາບໍ່ທັນເຫັນ ຊິມາເບິ່ງລາວ. ທ່ານຄູເພິ່ນນະ ບ້ານເຮົາເຮັດຕີນແລ້ວມັນກໍດູດີລະ ຄັນເຮັດຕ່ຳມັນຊິເປັນເອບເພບຢູ່ ມັນບໍ່ງາມເດ້. ອັນນີ້ມັນສູງແລ້ວ ເຮົາເປັນຕີນແລ້ວ ເປັນສ່ວນໃຜສ່ວນມັນ ເທິງໆກໍເປັນສ່ວນ ທັງຕີນກໍເປັນສ່ວນຕີນ ມັນລະຄືເດ້ບາດ ບາດນີ້ເນາະ. ຄັນເຮັດຕ່ຳມັນເປັນເພບຢູ່ແນວໃດແນວໜຶ່ງ ເຮົາເຮັດຕີນແລ້ວມັນເປັນເຮືອນຫຍໍ້ ມັນບໍ່ງາມ. ຖ້າເບິ່ງເດີ ວ່າບໍ່ເຊື່ອ ຂ້ອຍຊິເຮັດໃຫ້ເດີ. ແອວສີໜຶ່ງເນາະ. ເທິງກໍສີໜຶ່ງ ຢ່າງຫຼູຫຼາເນາະ. ເຮັດເຮືອນຄົວນີ້ ກໍໄດ້ໃຊ້ໄມ້ຄືກັນໄດ໋ນີ້ເນາະ. ໃຊ້ ໃຊ້ແນ່ ໂຄງຫຼັງຄາມັນນະ. ເຮົາສັ່ງອາລູຊິງມາ ມັນກໍບໍ່ເບິດຫຼາຍ ມັນສັ້ນເນາະ. ຕົວນະ ຊ່ວງສັ້ນ 3 ແມັດເນາະ. ຮະ? ປະມານກໍ 3 ແມັດ ປະມານນັ້ນ. ແມ່ນ ຂ້ອຍຊິເຮັດໃຫ້ອອກ 3 ແມັດ ກໍເຫຼືອເຜື່ອແຮງລະ. ຫັ້ນຍັງກວ້າງແຮງຈົນວ່າຍ່າງບໍ່ທົ່ວລະ. ແລ້ວເຮັດປະຕູອອກທາງນະ ໄຂເຂົ້າຫ້ອງນ້ຳ. ນີ້ ຄັກແລ້ວ. ຫວ່າງນີ້ເປັນຫວ່າງດັງໄຟນີ້ ຫວ່າງຕົວນີ້ ເຮັດໃສ່ຕະຂ່າຍກໍ່ຂຶ້ນປະມານພຽງຄໍ ຫຼື ຕາເບິ່ງ ເຮົາກໍໃສ່ຕາໜ່າງຫັ້ນເດ້ ເຈົ້າເຂົ້າໃຈບໍ່? ເຮືອນຄົວເຮີ້ຍເນາະ. ເຂົ້າໃຈ ເຂົ້າໃຈ. ມັນກໍ ເຂົ້າໃຈ ອຸ້ຍ ວ່ານະ. ງາມນະ ຄັນຂ້ອຍໄດ້ເຮັດແລ້ວເນາະ. ງາມແຫຼະ. ແລ້ວເລື່ອງນີ້ ຄູພອງວ່າເຊົ້ານີ້ເຫັນຂ້ອຍ ໂອ້ ໂອ້ ໃຫຍ່ຫຍັງດອກວ່າ ຢ່າຟ້າວໄປ ຢ່າຟ້າວໄປວ່າ ເຮັດຫຍັງວ່າ ໂອ້ ເຂົາວ່າເຮືອນນີ້ບໍ່ຕ່ຳບໍ່ສູງ ບໍ່ນ້ອຍບໍ່ໃຫຍ່ເນາະວ່າ ຮ້ອງໃສ່ ແລ້ວຊິໄປທີ່ນີ້ແລ້ວວ່າ ຊິໄປເບິ່ງນີ້ແຫຼະວ່າ ປານນັ້ນຂ້ອຍຊິໄປເບິ່ງ ໄດ້ຍິນເຂົາວ່າງາມ ມັນເວົ້າຫັ້ນນະ ຂ້ອຍບໍ່ໄດ້ເຫັນ ຜູ້ດີເນາະ. ຜູ້ດີ ສ່ຳນັ້ນຜູ້ດີງາມ ບໍ່ນ້ອຍບໍ່ໃຫຍ່ ບໍ່ຕ່ຳບໍ່ສູງນະ ເຂົາເວົ້າຫັ້ນ ມັນເວົ້າ ຂ້ອຍບໍ່ທັນເຫັນ ມື້ນີ້ແຫຼະ ມັນວ່າ ຂ້ອຍຊິໄປຢ້ຽມເບິ່ງ ມັນມາລະດອກ. ຫຼາຍຄົນບໍ່? ຫຼາຍ ສະອອນນະ. ສະອອນຫຼາຍຄົນໄດ໋. ຖືວ່າເຂົາເມື່ອຍດ່າ ເມື່ອຍດູຖູກເນາະ. ແລ້ວມາເຫັນແບບນີ້ແຮງ ຊັງເລີຍເດ້. ບໍ່ ມາເຫັນແບບນີ້ແລ້ວແຮງຕິກແລ້ວບາດນີ້. ມາເຫັນແບບນີ້ກະ ມີແຕ່ຜູ້ຮ້ອງໃສ່ ແຕ່ກີ້ ໂອ້ຍ. ນີ້ລະເພິ່ນຈຶ່ງເວົ້າວ່າ ໄມ້ລົ້ມຈັ່ງຂວ້ຳ ຄົນລົ້ມຢ່າຂວ້ຳ. ແມ່ນຈະວ່າຫັ້ນ ຍັງພໍຊິທົນ ລາວຍັງເວົ້າຢູ່ ລາວກໍຍັງບອກຢູ່ເດ້ ກໍຢ່າມັນ ລາວວ່າ. ໄມ້ລົ້ມລະຂວ້ຳໂລດ ລາວວ່າ ຂວ້ຳຈຶດຈັດ ຈຶດຈັດ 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 ລາວວ່າ ໄມ້ໄດ໋ຫັ້ນລາວ ແຕ່ຄົນລົ້ມນີ້ຢ່າຂວ້ຳໄດ໋ ລາວວ່າ ເຫຽບໜາມກໍເປັນໄດ໋ ລາວວ່າຊັ້ນນະ ວ່າຈະແມ່ນຄວາມລາວ. ໂອ້ ມັນມີໃນຕຳລາໄດ໋ລາວວ່າ ແຕ່ບໍ່ສົນວ່າມີໃນຕຳລາລາວ. ຍັງວ່າແຫຼະ ຍາຍວ່າຊັ້ນ ເຈົ້ານີ້ແຫຼະລາວເປັນແບບນີ້ ເຫັນບໍ່ລາວວ່າ ຈັກບ່ອນແລ້ວນີ້ລາວວ່າ. ຍ້າຍໄປຫັ້ນໃດ ສາມບ່ອນ ສີ່ບ່ອນແລ້ວລະ ສາມບ່ອນແລ້ວລະ ສີ່ບ່ອນນີ້ຈຶ່ງຈະໄດ້ ຈຶ່ງໄດ້ລາວວ່າ. ອັນນີ້ຄືຊິແມ່ນແລ້ວບາດນີ້ເນາະ. ຄືຊິແມ່ນ ເປັນຈັ່ງໃດລະລາວວ່າ ລາວວ່າ ເປັນຈັ່ງໃດລະລາວວ່າ ບາດນີ້ ມາເບິ່ງຮອດຍາຄູລາວວ່າ ບໍ່ເວົ້າແຕ່ແມ່ອອກລາວວ່າ ບາດນີ້ຂອງຍາຄູກໍມາເບິ່ງນຳລາວວ່າ. ເພິ່ນໃຈບຸນໃຈກວ້າງ ໃຈບຸນໃຈກຸສົນເພິ່ນນະ ເພິ່ນສ້າງບຸນສຸນທານ ອັນແມ່ໃຫຍ່ໃຈດີເພິ່ນນະ ລາວວ່າ ຊິທົນເວົ້າວ່າ. ໂອ້ ເນາະ ຕູ້ຊອກະມາເຊົ້ານີ້ ຈັກມາເບຍ ລາວຍັງມາຂໍນ້ຳບໍ່? ຈັກແລ້ວ ແມ່ນລະ ໃຫ້ລາວເປັ່ງເອົາໂລດເດີ ຢ່າຫ້າມ ເປັ່ງເອົາໂລດແຫຼະ ລາວຈະໄດ້ນ້ຳກໍເປັ່ງເອົາ ເພິ່ນຢາກຂໍ. ຈະໄດ້ນ້ຳກໍເປັ່ງເອົາໂລດແຫຼະ. ຕູ້ຊໍລາວກໍນັ້ນແຫຼະ ລາວກໍໄດ້ຕູ້ຊໍ ຫຼາຍອ້າຍ ຫຼາຍອ້າຍຢູ່ດອກ ຫຼາຍຄົນຢູ່ດອກ ອັນ ເຮັດ ຜູ້ໃຫຍ່ເຮັດໃຫ້ເຈົ້າມີໜ້າມີຕາອີ່ຫຼີຮອບນີ້ເນາະ. ໂດຍ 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 ເພິ່ນໃຫ້ ເຮັດໃຫ້ມີໜ້າມີຕາ ອັນນີ້ແຫຼະ ຍັງພໍຊິທົນເນາະ ເພິ່ນສ້າງບຸນ ຄົນໃຈບຸນແຫຼະແບບນີ້ລະ. ເຈົ້ານະໃຈບຸນ. ເພິ່ນແຫຼະວ່າເພິ່ນພຸ້ນແຫຼະ. ບໍ່ ລະວ່າເຈົ້າໃຈບຸນ ບໍ່ວ່າຕິ. ເພິ່ນແຫຼະໃຈບຸນ ເພິ່ນ ເພິ່ນ ຄົນຂີ້ໄຫ້ກໍວ່າຄົນໃຈບຸນ ບໍ່ແມ່ນນະ ເຈົ້ານະ. ເພິ່ນຜູ້ສ້າງໃຫ້ເຮົາແລ້ວ ເພິ່ນຜູ້ເອົາໜ້າເອົາຕາເຮົານີ້ແລ້ວ ຜູ້ນັ້ນແຫຼະເພິ່ນໃຈບຸນ. ແມ່ນ ເພິ່ນສ້າງບຸນ ຜູ້ຫຼັກຜູ້ໃຫຍ່ ເພິ່ນສ້າງ ເພິ່ນໃຈດີໃຈກວ້າງ. ເປັນຄົນທີ່ເວົ້າງ່າຍໆ ເຫັນຄົນທີ່ຖືກດູຖູກ ທົນໃຫ້ຄົນດູຖູກບໍ່ໄຫວ. ຄົນດູຖູກເຈົ້າ ລາວລະອົດບໍ່ໄຫວນະ. ຄວາມໝາຍລະ ແມ່ນ ເນາະ. ລະຊ່ອຍເຫຼືອບາດນີ້ ເວົ້າມານ້ຳຕາຢາກອອກເລີຍ ເຫັນຄືເຫັນຫຼັງ ນ້ຳຕາຢາກອອກເຮັດຫຍັງ? ຢາກອອກ ໝູ່ດູຖູກເຮົາແຕ່ກີ້ຫັ້ນນະ ຍັງບໍ່ແລ້ວບໍ່ໄດ້ທຸກ. ໝູ່ໃຫ້ກິນຊີ້ນແບ້ບໍ່? ຄົບເບິດ ເຊິ່ງເວົ້າໃສ່ ປາດ ຄົບເບິດເດ້. ຂຶ້ນມາແລ້ວອອກເອງເລີຍ ບໍ່ແມ່ນວ່າແນວໃດເດ້. ຮະ? ຂຶ້ນມາມັນຂຶ້ນຕົວເກົ່າອອກມາ ມັນຍັງຊັດ. ຈັ່ງໃດກະເນາະ ຈົບຄລິບດີກວ່າ ມັນຍືດຍາວເນາະ. ເຊັດນ້ຳຕາກ່ອນທ່ານໝໍ. ຄິດມາແລ້ວ ຄິດມາແລ້ວໄຫ້ຮ້ອງເນາະ. ມັນຍັງຕ່ຳຢູ່ໃດ ຍັງຕ່ຳອີກຢູ່ ຍັງຕ່ຳແລ້ວ ໝູ່ຄິດໃສ່ໝູ່ເຮັດເຮົາໂພດດອກ. ໄດ້ເຮືອນແລ້ວ ບັດນີ້ກໍຄືໃຜຢາກເຮັດຫຍັງກໍຢ່າດອກບາດນະ ໃຜຊິເວົ້າຫຍັງກໍຢ່າບາດນີ້ ເຮົາມີແລ້ວເດ້. ໃນບ່ອນຢູ່ບ່ອນເຊົາ ດິນກໍມີ ຈັ່ງວ່າ ຂ້ອຍຄິດໄປມາໜ້ານີ້ ກໍໄຄແນ່ໃດ໋ ຄິດໄປມາໜ້າ ເພິ່ນແມ່ໃຫຍ່ໃຈບຸນ ເພິ່ນກະເບິ່ງເຮົາ ຂ້ອຍກະດີໃຈໃຫ້ເພິ່ນໃຫ້ມີຄວາມສຸກ. ອັນຄິດໃສ່ອັນຜູ້ອັນເວົ້າຫັ້ນ ຢາກຕົກໄຫ້ບໍ່ ຕົກໂລດ ນ້ຳຕາຕົກ ເຫັນວ່າຈະວ່າງສາມບ່ອນສີ່ບ່ອນຫຍັງ ຢູ່ໃສກໍບໍ່ຢູ່ ຢູ່ໃສກໍບໍ່ຢູ່ ໄຫ້ເນາະ. ຄົນກຳລັງບໍ່ມີບ່ອນຢູ່ ຢູ່ໃສ? ແມ່ນແຫຼະ ຢູ່ຫັ້ນໄປນີ້ ຢູ່ຫັ້ນໄປນີ້ ຄິດວ່າເຮົາບໍ່ມີຫຍັງ ວ່າເວົ້າແຫຼະ ເຂົາຢ້ານເຮົາເຮັດລອຍ ວ່າເວົ້າແຫຼະ ຢູ່ໃສກໍບໍ່ຢູ່. ຈົບຄລິບລົງໃຫ້ພອນຜູ້ໃຫຍ່ເພິ່ນແດ່ທີ່ເພິ່ນ ອັນນັ້ນ ອັນນີ້ນະ ໃຫ້ເພິ່ນນະມີຄວາມສຸກ ໃຫ້ເພິ່ນລ່ຳລວຍ ໃຫ້ພອນກໍໄດ້. ແບບວ່າໃຫ້ພອນແບບຍາວໆດູ ໃຫ້ເພິ່ນໄດ້ມີຄວາມສຸກ ແບບໃຫ້ພອນແບບອາຈານ ໃຫ້ພອນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ເຈົ້າໄດ້ເງິນແສນ ແບນມືມາໃຫ້ໄດ້ແກ້ມະນີໂສດ ໂທດຮ້າຍຢ່າມາຜ່ານເດີ ມານຮ້າຍຢ່າມາບຽດ ຂໍໃຫ້ສຸກຂີ້ໝັ້ນຄືມັນຄືເກົ່າ ຂໍໃຫ້ສຸກຢູ່ລ້ວນຄືໄມ້ມອດບໍ່ກິນເດີແມ່ເດີ ໃຫ້ເຈົ້າຢູ່ດີມີແຮງ. ສາທຸເນາະ ສາທຸ ຈາກໃຈບໍ່? ຈາກໃຈ ດີໃຈແຮງເນາະ. ເອົາ ໂອເຄຊັ້ນນະ ຂ້ອຍຊິໄດ້ໄປຕັດຜົມຊະກ່ອນ. ມື້ນີ້ຜົມຍາວແລ້ວ ເຮືອນກະກໍ່ແລ້ວລະເດ້ ຍັງໜ້ອຍດຽວນະ. ຊ່າງວຽງກັບຊ່າງອັນ ຄືເພິ່ນກໍ່ຢູ່ເນາະ. ເອົາ ໂອເຄ ພີ່ນ້ອງເອີຍ ຢູ່ດີມີແຮງເດີ ເບິດສູ່ຄູ່ສູ່ຄົນຫັ້ນແຫຼະພີ່ນ້ອງເອີຍ. ແຕ່ເກົ່າເຮົາມາ ເຮົາກອບກົບພາ ຕຽມເຮັດຍື່ນນັ້ນຍື່ນນີ້ໃຫ້ເພິ່ນ ພີ່ນ້ອງ ໃຫ້ເພິ່ນກໍ່. ໂອເຄ ພີ່ນ້ອງ.